ສື່ມວນຊົນແມ່ນຜູ້ປາກອອກແສງ, ຜູ້ທີ່ແທງເຖິງໃຈ, ຜູ້ສະດຸ້ງໄວເມື່ອໄດ້ອ່ານ, ຜູ້ກ້າຜ່ານອຸປະສັກ, ຜູ້ທີ່ມັກຄວາມຈິງ, ຜູ້ຍິງຖືກເປົ້າ, ຄຽງຄູ່ກັບຂະບວນການປະຕິວັດລາວໃນທຸກໆໄລຍະປະຫວັດສາດ. ແລະ ໜ້າປະຫວັດສາດອີກໜ້າໜຶ່ງກຳລັງຈະເລີ່ມຕົ້ນຂຶ້ນ. ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ເປັນເວທີປະຫວັດສາດໃຫ້ຄະນະພັກ, ຄະນະນຳ, ທັນແຖວນັກຂ່າວ, ນັກຂຽນ, ນັກຈັດລາຍການທົ່ວປະເທດ ໄດ້ພ້ອມກັນວາງທິດທາງ, ກຳນົດອະນາຄົດ, ພັດທະນາສື່ມວນຊົນລາວໃຫ້ກ້າວສູ່ຄຸນນະພາບໃໝ່ຢ່າງແຂງແຮງ. ຄຳນັບຮັບຕ້ອນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ທີ່ຈະມາເຖິງຢ່າງສຸດໃຈ.